ເວົ້າເລື່ອງໃຈນະ ຂອງແທ້. ມື້ນີ້ອາກາດດີ ຂີ່ເຮືອເລັກຟ້າຝົນ. ເອົາ ຂໍຂອບໃຈຜູ້ເຂົ້າຊົມ 2,000 ຄົນຕອນນີ້. Thank you, Mister Andy, for come to my service. ມາຮອດບ້ານສາງໄກ່ ບ້ານນີ້ກໍເປັນອີກໜຶ່ງບ້ານ ຂອງຫຼວງພະບາງ ຂອງພວກເຮົາ ວິຖີຊີວິດຂອງຄົນຢູ່ບ້ານ ບໍ່ວ່າຈະຕົ້ມເຫຼົ້າ ຫຼືວ່າຊັກຜ້າ ທໍໄໝ ບ້ານສາງໄກ່ນີ້. ອີກປະສົບການໜຶ່ງທີ່ຂີ່ເຮືອເລວຜ່າຝົນ.ອີກບໍ່ເທົ່າໃດນາທີກໍຈະຮອດຖ້ຳຕິ່ງເນາະ ເມືອງປາກອູ. ລຽບຮ້ອຍ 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 ລຽບຮ້ອຍ. ລຽບຮ້ອຍ. ຕອນນີ້ເຮົາກໍກາຍແກ້ງເລືອກເຂົ້າມາແລ້ວເນາະ. ອີກປະມານ 1 ນາທີ ຄາດວ່າຈະຮອດຖ້ຳຕິ່ງ ຫຼວງພະບາງ. ຖືວ່າບັນຍາກາດຂີ່ເຮືອເລວຜ່າຝົນ ຖືວ່າເປັນປະສົບການອີກ. ໃນທີ່ສຸດເຮົາກໍມາຮອດຖ້ຳຕິ່ງ. ເປັນບ້ານປາກອູ ຈະມີທິວທັດຜາແອງ ຊ້າຍມືກໍຈະເປັນຖ້ຳຕິ່ງ. ໂອ້ຍ ຕາຍ ຝົນມາພຸ້ນແລ້ວ. ຝ່າດົງຝົນໄປໄດ້ນີ້ນະ. ຝ່າດົງຝົນມົ້ງປະມານ 1 ກິໂລ. ຝ່າດົງຝົນ ຝ່າດົງຝົນທຸກຄົນ ເປີດປະສົບການເບິ່ງໃໝ່. ເຮົາຈະບໍ່ຢຸດໄລ່ ນອກຈາກແບັດໝົດ. ເຮົາຈະບໍ່ຢຸດໄລ່ທຸກຄົນ ເຮົາຈະບໍ່ຢຸດໄລ່ ຈົນກວ່າແບັດຈະໝົດ. ເຮົາຈະບໍ່ຢຸດໄລ່ເດີທຸກຄົນ. ໃນທີ່ສຸດເຮົາກະຜ່າດົງຝົນມາຈົນສຳເລັດ. ຕອນນີ້ຝົນກະຄ່ອຍໆທະຍອຍຫາຍໄປແລ້ວ. ຕອນນີ້ເຮົາກຳລັງຂຶ້ນກອງເຂື່ອນເນາະ ກອງເຂື່ອນນ້ຳຂອງ. ຕອນນີ້ເຮົາກຳລັງຜ່າຜຸຜ່າເຂື່ອນຢູ່ກອງເຂື່ອນເນາະ ເພື່ອຈະໄປສົ່ງລູກຄ້າທີ່ປາຍທາງ. ນີ້ກໍຄືບັນຍາກາດເຂື່ອນນ້ຳຂອງ. ໃນທີ່ສຸດເຮົາກໍຜ່າດົງຝົນຈົນມາຮອດກອງລາດຫານ ເຮົາຈະເຫັນແດດໜ້ອຍໜຶ່ງແລ້ວ. ຜູ້ໃດເຂົ້າມາໃໝ່ກໍກົດໄລກົດແຊອອກໄປໃຫ້ແດ່ເດີ.